ມີພະຄຸນກັບເຈົ້າເລີຍບໍ່ແຕ່ກີ້? ໂດຍ. ຮະ? ເປັນຜູ້ມີພະຄຸນແຮງ ທັງອ້າຍ ທັງພໍ່ ທັງແມ່. ແມ່ນ. ອ້າຍກໍຢູ່ໃນຫັ້ນ ພໍ່ກໍຢູ່ໃນຫັ້ນ. ລະມີອີກຜູ້ໜຶ່ງເນາະ ແມ່ເຖົ້າ ແມ່ເຖົ້າຫຍັງຊື່ລະ? ແມ່ເຖົ້າງາມ. ແມ່ເຖົ້າງາມເນາະ ທີ່ວ່າເຈົ້າຢູ່ນຳຢູ່ພຸ້ນເດ້. ໂດຍ. ຕັ້ງແຕ່ອັນຂ້ອຍມາຫາເຈົ້າແຕ່ແລກໆ ໂດຍ ຕັ້ງແຕ່ສະໄໝອ້າຍຕຽງມາຊ່ອຍເຈົ້າພຸ້ນເດ້. ແມ່ນໆ. ແມ່ເຖົ້າງາມຫັ້ນແຫຼະເປັນຄົນເບິ່ງແຍງເຈົ້າແຕ່ກີ້ເນາະ. ໂດຍ. ຍາມເຈັບໄຂ້ໄດ້ປ່ວຍກໍມີເພິ່ນໄດ້ເບິ່ງໄດ້ແຍງ. ຄືຊຸມື້ນີ້ລາວກໍຍ່າງມາຈອບຢູ່ພີ່ນ້ອງ ລາວຍ່າງມາຜືນນຳລູກນຳຫຼານລາວຢູ່ໃດ໋ ແຕ່ວ່າເຮົາຫາກບໍ່ໄດ້ຖ່າຍເອົາລາວ ບັດມື້ໜ້າຄັນເຫັນລາວກໍຊິສຳພາດລາວ ລາວຜືນແທ້ໃດ໋ເນາະ. ຜືນ. ລູກເຈົ້າຜູ້ໜຶ່ງຢູ່ນຳລາວບໍ່? ແມ່ນ ຢູ່ນຳລາວ. ເອີ ເພິ່ນເອົາໄປລ້ຽງຊ່ອຍ ດຽວມັນຫຼາຍຄົນແຮງ. ຫຼາຍຄົນ ແລ້ວເພິ່ນລ້ຽງຊ່ອຍຜູ້ໜຶ່ງ ກະຄັນວ່າຂ້ອຍມີກໍຂ້ອຍກໍໄປຍື່ນລາວ ມີເງິນມີຄຳກໍໄປຍື່ນລາວ. ລາວກໍເວົ້າງ່າຍຊະ ລູກລາວກໍເຈັບປ່ວຍແດ່ເນາະ. ໂດຍ. ສະບາຍດີພີ່ນ້ອງ ສະບາຍດີ. ໜ້າດຳເບິດແລ້ວ ເບົາລິກໍໄດ້ເນາະພີ່ນ້ອງ. ມາເຮັດເຮືອນສາວເທືອງຊຸມື້ຊຸມື້ພີ່ນ້ອງເອີຍເນາະ. ໂອ້ ສີຂວາງບໍ່. ໂອ້ ໃຜເອົາໜວດໃສ່ນຳນີ້ນະ. ມື້ນີ້ເຮົາກໍມາລຸຍຕໍ່ພີ່ນ້ອງເນາະ ລຸຍເຮັດອັນເຮືອນສາວເທືອງຕໍ່ ການເຂົ້າຝາບາດນີ້ເນາະ ເຂົ້າຝາ ເລື່ອຍເພິ່ນເອົາເມືອເຮືອນແລ້ວຍັງບໍ່ໄດ້ເອົາມາຢູ່ພີ່ນ້ອງເອີຍ. ຈັກເປັນແນວໃດແນວນັ້ນເນາະ ຍັງບໍ່ໄດ້ເອົາມາຢູ່ພີ່ນ້ອງ. ອີກປະມານ 2 ວັນກໍໜ້າຈະແລ້ວຢູ່ເຂົ້າຝານີ້ພີ່ນ້ອງເອີຍເນາະ ອີກປະມານ 2 ວັນຊິແລ້ວຢູ່ດອກ ແລ້ວ ອີກປະມານ 2 ວັນເດີພີ່ນ້ອງເນາະ ຝານີ້ນະ. ພີ່ນ້ອງເອີຍ ງາມເວີຍສີນີ້ພີ່ນ້ອງ ງາມໆ. ນັກເຊັດບໍ່ນີ້? ເຊັດ ດຽວໄປເຊັດຝານະ ຢ້ານເປື້ອນ. ດຽວຊິລົງເບິ່ງສາວເທືອງກ່ອນ ໄດ້ຍິນຂ່າວວ່າສາວເທືອງຫາໜໍ່ໄມ້. ກິນໜໍ່ໄມ້ເດີ. ກໍຄັກແລ້ວໜໍ່ໄມ້ ເຮົາແຊບເດ້. ໂອ້ຍ ໄດ້ກິນຮ້ອນ ໆເນາະ. ຮະ? ນຳໃຫ້ແດ່. ໂທນຳແນວໃດ ລາວຢາກມາຍາມໃດລາວກໍມາແລ້ວ ຊິໂທນຳລາວໄດ້. ໃຜເຮັດສີຄວ່ຳນະ? ແລ້ວໄດ້ຖູອອກນະ. ລົມພັດນີ້ນະ. ແລ້ວລຸງໝູເຮົາຂັດອອກ ຜູ້ໜຶ່ງນະຫາເລາະຂັດໂລດບາດນີ້ ຜູ້ເຂົ້າປະຕູເຂົ້າ ຂັດແປ້ນເດ້ ໃຫ້ມັນລຽບ. ໄດ້ແລ້ວ ມັນນັ້ນ ມັນໃຊ້ເຄື່ອງເຕັມຕັດ. ເອົາແລ້ວ ປະຕູໃດ ປະຕູເຂົ້າປະຕູພຸ້ນ. ເອົານະ ໃຜເອົາລູກໝູເມືອແລ້ວບໍ່ເອົາມານະ? ຂ້ອຍນີ້ແລ້ວ ເມືອສາກແລ້ວລືມ. ໃຜບອກໃຫ້ເອົາເມືອນະ? ຊ່າງຕໍ່ບໍ? ຂ້ອຍ ພວກກັນສາມສີ່ຄົນແລ້ວ ຄືທັນ ບໍ່ມີໃຜ. ເຂົາເມືອເຂົາກໍຖອດ. ເອີ ນັ້ນນະແຫຼະ. ເຮັດຢ່າງແບບນັ້ນ ຄືບໍ່ເອົາອອກສາກ? ເອົານີ້ແມ່ ໂອ້ຍ ຊ່ວງໜຶ່ງບໍ່ໄດ້ ຫາຍໄປ. ໂອ້ຍ ເນາະ ອັນເຮັດເມືອງໄດ້ຊ່ຳນີ້ນະ. ເອີ ຖືກແລ້ວນະ. ເຮັດອັນນີ້ກໍໄດ້ຢູ່ດອກວະ. ໄດ້ ເຮົາອັນນັ້ນຢູ່ ເພາະວ່າເຮົາເຂົ້າຝາຢູ່ເດ້. ສັບເອົາ ຄຸ ສັບເອົາຕິ. ໄດ້ດອກວະ. ເຮັດເຖິງເຂົາມີແຕ່ຈວດກັນເນາະ. ເອີ ເດີ ຂ້ອຍຊິເຂົ້າເບິ່ງຫ້ອງຄົນກ່ອນເດີ. ມາ ປະໄວ້ແບບນີ້ເລີຍ ເປັນຫຍັງນີ້? ນີ້ນະ ໃຫ້ມັນກາຍອອກມາແບບນີ້. ບໍ່ໄດ້ດອກ. ຮະ? ບໍ່ໄດ້ ບໍ່ໄດ້ບໍ່? ຊິບໍ່ມີໜ້າບ້ານ. ເອົາແລ້ວ ເອົາຊ່ຳນີ້ເລີຍ. ເອົາອັນນີ້ເນາະ. ໂອ້ຍ ຊິງາມເດ້. ໂອ້ຍ ບໍ່ແມ່ນບ້ານພັກ. ໂອ້ຍ ມັນກໍຄັກຄືກັນເດ້ ເປັນຫ້ອງ ພໍດີເລີຍເນາະ. ເອົາເລີຍ ທຸບນະ ທຸບນະ ທຸບກຸ້ງນີ້. ຮະ? ເອີ ມັນເປັນໄດ້ ມັນຫຼຸດທີ່ໃດ? ຢ່າມັນ ຢ່າມັນ ມັນຫຼຸດ. ແລ້ວແຈກທາງນີ້ ເປັນໄດ້ ແທກໄດ້ ແທກໄດ້ ຫຼຸດຈາກມື ຖືນີ້. ເບິ່ງ ຂ້ອຍຊິລົງເບິ່ງນ້ອງໆເພິ່ນນີ້ ຕອກມັນເປັນແຖວເດີ ຕະປູເດີ ໄປຕອກມົ້ວຊົ່ວໄດ໋. ແຖວແນ່ແລ້ວວ່າ ຕ້ອງຕອກເປັນແຖວ. ປາສະຫຼາຊິພໍຢູ່ບໍ່ນີ້? ນີ້ ລົດເບົາລິກໍບໍ່ໄດ້ລ້າງ ນັ້ນເດ້ ໄດ້ຈັ່ງໃຫ້ເພິ່ນທາສີ. ນີ້ ສະບາຍດີນ້ອງລິງ ສະບາຍດີ. ເອີ ເບິ່ງ ມານັ້ນເຈົ້າຫົວໂລ້ນກ່ອນ ຖືກ້ອງນີ້ ໄດ້ຫຍັງຊາວເທືອງ? ໂອ້ຍ ຈະໄປເອົາມາຫຍັງຫຼາຍແທ້ນະ? ມາແກງ ແກງໃຫ້ຊ່າງດີກິນບໍ່? ໂດຍ. ມານີ້ຈະເບິ່ງເຫັດ. ເຫັດຫຍັງນີ້? ເຫັດບວກ. ອຸ້ຍ ເອົາ ຫຼິ້ນຢູ່ ຫຼິ້ນຢູ່. ໄດ້ເຫັດ. ໂດຍ. ໄດ້ເມນູແກງໜໍ່ໄມ້ແລ້ວບໍ່ມື້ນີ້? ໂດຍ. ໂຕ ເກັ່ງ ເກັ່ງ ເກັ່ງ. ໄດ້ເມນູແກງໜໍ່ໄມ້ອີກແລ້ວນີ້. ໜໍ່ໄມ້ຫຍັງລະ? ໜໍ່ໄມ້ໄລ່. ເຈົ້າຊິແກງເບິດຍອດ ເບິດຍອດບໍ່? ຮະ? ຜ່າໄດ້ບໍ່ ແກງໄດ້ເບິດຍອດນະ? ບໍ່ແກງ. ຍອມໄດ້ຂ້ອຍ. ຜ່າ ຜ່າເອົາແລ້ວ. ບໍ່ຈະແກງເບິດຍອດ. ຍອມ ຍອມ ຍອມ. ຄັກແລ້ວ ກິນຮ້ອນໆນະວະ ຊ່າງເວົ້າ. ແມ່ນ ແລ້ວຊິໄປຫຸງເຂົ້າພ້ອມ. ເຂົ້າໜຽວກໍພໍແລ້ວນະ. ບໍ່ຫຸງບໍ່ຫິງນະ. ແກງໜໍ່ໄມ້ຕ້ອງມີເຂົ້າເຈົ້ານຳລະຫວາ. ຕ້ອງມີເຂົ້າຫຸງບໍ່? ເອົາໝໍ້ມາໄດ້ໃສລະ? ຈະມີ ຊິໄປຫຸງນຳອັນເຮືອນປະມານ ຄືຈະບໍ່ຊື້ໜໍ່ໄມ້. ມື້ໜ້າກ່ອນ ມື້ໜ້າກ່ອນ. ຊື້ເຄ້ກສີສົ້ມນະ. ຍັງບໍ່ແລ້ວເນາະ ກັບເຄ້ກນີ້ ຄືວ່ານ້າບ່າວຊື້ເທື່ອໜຶ່ງແຫຼະ. ວັນເກີດກ່ອນຕິ ວັນເກີດກໍບໍ່ແມ່ນ ຢາກກິນເຄ້ກ. ໄປຫຸງເຮືອນປະມານ. ຊິຊື້ເຄ້ກ ເຄ້ກຫຼາຍ. ອຶ້ງເລີຍ ເບົາອີ່ຫຼີ ອຶ້ງຊິໄດ້ກິນນັ້ນອີກແລ້ວ. ຊ່າງມາກິນເຂົ້ານຳເຈົ້າບໍ່? ຮະ? ໂດຍ. ຊ່າງມາກິນເຂົ້າບໍ່ເຊົ້ານີ້? ແມ່ນ ຂ້ອຍໄປແຕ່ເຊົ້າ. ແຕ່ເລິກບໍ່? ໄປກັບໃຜລະ? ໄປກັບເມຍປະມານ. ໃຈດີອີ່ຫຼີ ປະມານນີ້ກໍໄດ້. ເອົາຜູ້ລະສອບເລີຍບໍ່? ຫຼືວ່າເອົານຳກັນ? ບໍ່ ຜູ້ລະສອບເລີຍ. ແມ່ເພິ່ນນະປະມານ. ມື້ນີ້ຂ້ອຍຊິໄປຊື້ບານປະຕູມື້ນີ້ນະ ເດີ ໂດຍ. ມາໄວ້ໃຫ້ນ້ອງໆເພິ່ນທາສີ ດຽວໃຫ້ເຄຍກະລ່າງແດ່ ເພາະວ່າມັນຫຼາຍໃບຫັ້ນນະ ມັນຫຼາຍໃບແລ້ວ ເຮົາທາສີເຮົາຕ້ອງໄວ້ກະລ່າງເຮືອນເທື່ອຝົນຍິບເດ້. ໂດຍ ເຄຍກະລ່າງຕົວນັ້ນແດ່ ຕົວນັ້ນເຮົາກໍເຄຍ ບັດເຂົາໃສ່ອັນນີ້ກ່ອນ ບັດແລ້ວເຮົາຈະທາສີ ທາສີໄວ້ແບບເຮົາເຂົ້າຝາ ເກັບງານເທິງຮຽບຮ້ອຍແລ້ວ ເຮົາກໍເຂົ້າຝາໄວ້ ເຂົ້າບານປະຕູໄວ້. ແຕ່ວ່າເຂົ້ານີ້ຕ້ອງເຂົ້າໃຫ້ມັນແຈບ ຍາມນີ້ຄືເຂົ້າໃຫ້ມັນແຈບ ບັດຍາມແລ້ງນະມັນຊິຫ່ຽວ ສາວເທືອງເອີຍ. ເຂົ້າພໍຈະອັດໄດ້ເດ້ຍາມນີ້ ເພາະເຮົາເຄີຍເຮັດຈັ່ງຊັ້ນເນາະ. ບັດຍາມແລ້ງພຸ້ນມັນຈະເປີດງ່າຍ ແຕ່ໃດມາແລ້ວ ປະຕູຂ້ອຍແຮງບໍ່ໄດ້ໄຂເລີຍຍາມນີ້ ມັນເບັງ ສັບເອົາຮອດກະຕູດກະຕີດມັນ ເຈົ້າກໍໄດ້. ຄົນໄປຫາກ່ອນເດ້ ກໍເລີຍ ໂອ້ຍ ຢ້ານ ຄົນຫາກ່ອນຫຼາຍບໍ່? ແມ່ນ. ແລ້ວເລີຍຢ້ານບໍ່ໄດ້ບັດນີ້ ເລີຍຟ້າວສັບເອົາກະຕູດມັນພ້ອມ. ອ້າວ ຢ້ານບໍ່ໄດ້. ມັນຫາຍາກບໍ່? ຫາຍາກຫັ້ນແຫຼະ ມັນອີກຢ່າງເຮົາກໍໄປບ່ອນໄກ. ເຮົາບໍ່ໄດ້ໄປຫາໃກ້ ຂີ່ລົດເນາະ ມັນກະເທີນໄດ້ໄປແລ້ວ ເຮົາຕ້ອງເອົາໃຫ້ຄຸ້ມແມ່ນບໍ່? ໂດຍ. ເຕີມນ້ຳມັນນຳເພິ່ນບໍ່ ຫຼືວ່າໃດ? ເຕີມນ້ຳມັນນຳເພິ່ນ. ເຕີມນຳກັນເນາະ. ໂດຍ. ໂອ້ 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 ດີ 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 ເກັ່ງ ເກັ່ງ ເກັ່ງ. ເຮັດເຮືອນສາວເທືອງນີ້ສະບາຍພີ່ນ້ອງ ລາວເຮັດກິນສູ່ກິນ ເຮັດເຮືອນໃຜກໍສະບາຍຄືກັນແຫຼະພີ່ນ້ອງ. ເຮັດເຮືອນສາວເທືອງນີ້ວ່າ ໜຶ່ງກໍຄືມີຜູ້ຊ່ອຍ ແລ້ວກໍນ້ອງໆເຂົາເຈົ້າກໍໃຫຍ່ແລ້ວ ຍື່ນແຜ່ນຍື່ນຝາ ສາມາດເຮັດໄດ້ນະ. ຍື່ນແຜ່ນຝາເຮັດໄດ້ ແລ້ວກໍອັນລຸງກໍລາວກໍເຮັດເຕັມທີ່ ບໍ່ກ່ຽວກັບຄ່າຈ້າງ ເພາະລາວເຮັດເຮືອນລາວເອງ ລາວຈອງຫ້ອງໄວ້ແລ້ວໃດ໋. ໃຫ້ລາວນອນບໍ່ຫ້ອງລາວຈອງ? ແລ້ວແຕ່ລາວແຫຼະ. ລາວຈອງໄວ້ແລ້ວເດ້ ແຕ່ວ່າຂອງຂ້ອຍຕົວນີ້ຂ້ອຍຊິນອນລາວວ່ານະ ລາວກໍ ແລ້ວແຕ່ລາວ ລາວຍັງນອນ ຖືວ່າ ລາວກໍນອນ. ອັນ ຍອມສຽງລົງລູກ. ລາ ອັນ ລຸງເນືອງນີ້ຖືວ່າເປັນຜູ້ມີພະຄຸນກັບເຈົ້າເລີຍບໍ່ແຕ່ກີ້? ໂດຍ. ຮະ? ເປັນຜູ້ມີພະຄຸນແຮງ ທັງອ້າຍທັງພໍ່ທັງແມ່. ແມ່ນ. ອ້າຍກໍຢູ່ໃນຫັ້ນ ພໍ່ກໍຢູ່ໃນຫັ້ນ ແລ້ວມີອີກຜູ້ໜຶ່ງເນາະ ແມ່ເຖົ້າ ແມ່ເຖົ້າຫຍັງຊື່ລະ? ແມ່ເຖົ້າງາມ. ແມ່ເຖົ້າງາມເນາະ ທີ່ວ່າເຈົ້າຢູ່ນຳຢູ່ພຸ້ນເດ້. ໂດຍ. ຕັ້ງແຕ່ອັນຂ້ອຍມາຫາເຈົ້າແຕ່ແລກໆ ໂດຍ ຕັ້ງແຕ່ສະໄໝອ້າຍຕຽງມາຊ່ອຍເຈົ້າພຸ້ນເດ້. ແມ່ນໆ. ແມ່ເຖົ້າງາມຫັ້ນແຫຼະເປັນຄົນເບິ່ງແຍງເຈົ້າແຕ່ກີ້ເນາະ. ໂດຍ. ຍາມເຈັບໄຂ້ໄດ້ປ່ວຍກໍມີເພິ່ນໃຫ້ເບິ່ງໃຫ້ແຍງ. ຄືຊຸມື້ນີ້ລາວກໍຍ່າງມາຈອບຢູ່ພີ່ນ້ອງ ລາວຍ່າງມາຜືນນຳລູກນຳຫຼານລາວຢູ່ໃດ໋ ແຕ່ວ່າເຮົາຫາບໍ່ໄດ້ຖ່າຍເອົາລາວ ບັດມື້ໜ້າຄັນເຫັນລາວກໍຊິສຳພາດລາວ ລາວຜືນແທ້ໃດ໋ເນາະ. ຜືນ. ລູກເຈົ້າຜູ້ໜຶ່ງຢູ່ນຳລາວບໍ່? ແມ່ນ ຢູ່ນຳລາວ. ເພິ່ນເອົາໄປລ້ຽງຊ່ອຍ ມັນຫຼາຍຄົນແຮງ. ຫຼາຍຄົນແລ້ວເພິ່ນລ້ຽງຊ່ອຍຜູ້ໜຶ່ງ ກະຄັນວ່າຂ້ອຍມີກໍຂ້ອຍກໍໄປຍື່ນລາວ ມີເງິນມີຄຳກໍໄປຍື່ນລາວ. ລາວກໍເວົ້າງ່າຍຊະ ລູກລາວກໍເຈັບປ່ວຍແດ່ເນາະ. ໂດຍ. ຫຼາຍຢ່າງ. ເຈັບໄຂ້ໄດ້ພະຍາດກໍແບບວ່າລາວເບິ່ງລາວແຍງນະ ຂຶ້ນຢູ່ກັບລາວເບິດນະ ລາວເບິ່ງລາວແຍງ ເຖິງທີ່ວ່າເງິນລາວອອກກ່ອນກໍ ແຕ່ວ່າເຮົາກໍ ບັດເຮົາ ຕອບແທນເພິ່ນ ບັດເຮົາມີເຮົາກໍແທນ. ໂດຍ. ບໍ່ມີແລ້ວກໍແລ້ວໄປຫັ້ນແຫຼະ. ໂດຍ. ເຮັດໄດ້ຊະເນາະ. ແລ້ວໄປ ລາວກໍບໍ່ໄດ້ຮຽກຮ້ອງອີ່ຫຍັງດອກ ລາວກໍໄດ້ ລາວກໍບໍ່ໄດ້ເວົ້າ ບໍ່ໄດ້ວ່າຫຍັງ. ເປັນແມ່ເຖົ້າງາມນີ້ເປັນເອື້ອຍບໍ່ ຂອງແມ່ບໍ່ ຫຼືວ່າເປັນນ້ອງ? ເປັນແບບວ່າ ຄືເວົ້າງ່າຍໆວ່າໄທກາງບ້ານວ່າຊັ້ນຊະ ນັບຖືເອົາ ເພາະວ່າລາວຮັກລາວແພງຫັ້ນນະ ຢູ່ໃກ້ລາວ ລາວເບິ່ງລາວແຍງ. ໄທກາງບ້ານຊື່ໆວ່ານະ. ແມ່ນ. ເອົາແລ້ວ ໂອ້ ຕິໂຕ ຖືວ່າຂ້ອຍຊິວ່າໃຫ້ເປັນແມ່ບຸນທຳເຈົ້າ. ແມ່ນ. ແມ່ນບໍ່? ແມ່ນ. ເພາະວ່າມັນແບບວ່າເຈົ້າກໍອາໄສລາວແຕ່ເຫິງແຕ່ນ້ອຍ. ແມ່ນ ອາໄສລາວຕັ້ງແຕ່ ສະແດງວ່າຂ້ອຍເຂົ້າໃຈຜິດນີ້ເນາະ. ບໍ່ແມ່ນພີ່ນ້ອງແທ້ໆໃດ໋. ແຕ່ລາວກໍເບິ່ງກໍແຍງສ່ຳລູກສ່ຳຫຼານລາວຜູ້ໜຶ່ງ. ອີ່ຫຼີ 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 ຂ້ອຍກໍເຫັນອີ່ຫຼີ. ໂດຍ. ເຫັນວ່າລາວນະເອົາໃຈໃສ່. ໂດຍ. ເອົາໃຈໃສ່ ຄືແບບນີ້ແລ້ວ ຄັນບໍ່ແພງເດັກນ້ອຍ ເດັກນ້ອຍມັນບໍ່ຢູ່ນຳ. ໂດຍ. ຄືນາງນ້ອຍນະເມືອຢູ່ນຳລາວ. ແມ່ນ. ລາວພັດຮັກພັດແພງເຂົາ. ແມ່ນ. ມັນກໍຢາກຢູ່ນຳ ມັນມາຄາວດຽວມັນກໍແລ່ນເມືອໂລດ. ໂດຍ. ລາວໄປທາງໃດລາວກໍຄິດຮອດ ລາວໄປໃສບໍ່ໄດ້ ລາວຄິດຮອດແຕ່ຜູ້ນີ້ແຫຼະ ຜູ້ລາວຢູ່ນຳເນາະ. ແມ່ນ. ລູກເຕົ້າລາວແຕ່ລະຄົນນະ ໂອ້ຍ ຮັກແພງແທ້ໆ ລາວເອີ້ນເຈົ້ານະ ສາວເນືອງ ສາວເນືອງບໍ່ ອີເນືອງບໍ່ລາວນະ? ເຍືອງ. ເຍືອງ. ໂດຍ. ເຍືອງ ເພາະວ່າຖ້າເອີ້ນຊື່ແລ້ວແບບວ່າມັນບໍ່ຢູ່ດີຫັ້ນນະ. ເຈົ້ານະບໍ່? ແມ່ນ. ຂ້ອຍໂຊດຸ ເປັນດຸ. ເຈົ້າກໍປ່ຽນຊື່ຕິ. ນັ້ນແຫຼະ ເຂົາຈັ່ງເອີ້ນຂ້ອຍເຍືອງ ເຍືອງນະ. ເພື່ອຊິໃຫ້ຜູ້ໃຫຍ່ຜູ້ເພິ່ນເຮັດເຮືອນສອງທ່ານນີ້ຕັ້ງຊື່ໃຫ້ບັດນີ້. ເອົາບໍ່ຊື່? ເອົາ. ຊື່ໃໝ່. ຊື່ໃໝ່ກໍໄດ້. ຊິລຶ້ງເອີ້ນບໍ່? ບໍ່ແມ່ນເດັກນ້ອຍເນາະ. ອັນນັ້ນຢູ່ຫວາ. ຜູ້ໃຫຍ່ລຶ້ງເອີ້ນ ເອີ້ນແນວໃດ? ຄົນເຂົາກໍ ເຂົາເອີ້ນຫຼາຍນະ ຜູ້ລາງຄົນເຂົາກໍເອີ້ນເຢິນ. ອັນນີ້ແບບວ່າຄັນເອີ້ນຊື່ຂອງເຮົາ ເຮົາບໍ່ຢູ່ດີຫັ້ນນະ ເພາະວ່າເພິ່ນກໍ ເທືອງ ເທືອງ ຄັນເທືອງແລ້ວແມ່ນເຈັບໄຂ້ໄດ້ປ່ວຍດຸ. ຊື່ແບບບໍ່ມີຄວາມໝາຍເດ້ ເທືອງນີ້. ຂ້ອຍຄົ້ນຫາໃນອິນເຕີເນັດວ່າມັນບໍ່ມີຄວາມໝາຍ. ນັ້ນແຫຼະ. ຄັນເອີ້ນເຍືອງ ເຍືອງນີ້ວ່າມັນມີໂຕເຍືອງເດ້ ໂຕເຍືອງແບບແບ້ນີ້ນະ ແບບພານ. ຊື່ເທືອງນີ້ແຕ່ກ່ອນເນາະ ອີ່ພໍ່ອີ່ແມ່ຄືອ້າຍລາວວ່າ ຊື່ໃຫ້ມັນກົງກັນກັບອ້າຍ ອ້າຍບັດສີບຸນເຮືອງ. ແບບນີ້ຫັ້ນນະ. ນາງປາເທືອງບັດນີ້ເນາະ. ແມ່ນ ນາງປາເທືອງ. ແຕ່ຄາວບູຮານເພິ່ນຊິເອົາຊື່ໂຄ້ງ. ໂດຍ ເພິ່ນຊິເອົາໂຄ້ງກັບອ້າຍ. ຄືສະໄໝນີ້ນະ ເຂົາຢ່າແລ້ວເລື່ອງຊື່ໂຄ້ງນະ. ຄືລູກບ່າວບອດລະກໍຊື່ນ້ອງເດຍ ແລ້ວກໍບ່າວລາຍ ບໍ່ໄດ້ມີຄວາມໂຄ້ງໃດ ແຕ່ວ່າໃຜຢາກຊື່ແນວໃດລະຊື່. ເຈົ້ານາມສະກຸນເດ ມີນາມສະກຸນບໍ່ເຈົ້າ? ມີ ແຕ່ບໍ່ຮູ້ຢູ່ນຳອ້າຍວ່ານາມສະກຸນ. ວ່າອັນກັບອ້າຍ ອ້າຍບໍ່ຮູ້ວ່າເພິ່ນເອົານາມສະກຸນແມ່ ຫຼືນາມສະກຸນພໍ່. ໂອ້ ໂດຍ ໂດຍ. ແຕ່ຍອມຮັບວ່າລາວແພງ ແພງແຮງເລີຍ. ແພງຈັ່ງໃດ? ແມ່ນ. ອ້າຍນີ້ ອ້າຍລູກຄົນລະພໍ່ບໍ່? ຄົນລະພໍ່ໃດ໋. ອ້າຍລູກຄົນລະພໍ່ພີ່ນ້ອງ. ໂດຍ ແມ່ດຽວຄົນລະພໍ່. ອ້າຍເຈົ້ານີ້ແມ່ນອີ່ຫຼີບໍ່ ແບບເວລາລູກເຈົ້າໄຂ້ ລາວຢູ່ໄທແບບນີ້ ລາວຝາກເງິນມາຊ່ອຍກັນປົວ? ແມ່ນ. ອີ່ຫຼີເນາະ? ແມ່ນ ແມ່ນອີ່ຫຼີ. ກໍຖ້າວ່າບໍ່ມີລາວກໍຄືແບບທີ່ເຫັນນີ້ແຫຼະເນາະ ເຂົາກໍບໍ່ຈັກບ່ອນຫາຫັ້ນນະ ຕ້ອງໄດ້ເອົານຳອ້າຍ. ຕ້ອງມາຊ່ອຍ ຍາມເຈັບໄຂ້ໄດ້ປ່ວຍ ຖ້າວ່າເຮົາຢູ່ດີມີແຮງ ເຮົາກໍມີເຫື່ອມີແຮງຫາເອງ ເຮົາກໍບໍ່ວຸ່ນວາຍກັບເພິ່ນ. ກໍແຕ່ວ່າຍາມບໍ່ມີເນາະ ມັນກໍຕ້ອງໄດ້ອາໄສກັນ ໃຜເພິ່ງກັນ ອ້າຍນ້ອງ. ແມ່ນ. ຖ້າເຮົາໄປໄດ້ກໍເຮົາກໍໄປຫາເອງ ແບບນີ້ເຮົາກໍບໍ່ວຸ່ນກັບເພິ່ນແດ່. ຄັນວ່າຍາມເຈັບໄຂ້ໄດ້ປ່ວຍ ເພິ່ນເບິ່ງເພິ່ນແຍງ. ແຕ່ຂ້ອຍກໍຍອມຮັບແຮງວ່າອ້າຍຂ້ອຍ ໂອ້ຍ ຖ້າເປັນຄົນອື່ນນະຖິ້ມແລ້ວນ້ອງນ້ອຍໆ ໄປທາງໃດໄປຍາກ ໄປໃສກໍໄປນຳໝູ່ກໍໄປບໍ່ໄດ້ ຄານ້ອງ. ແຕ່ກີ້ນະບໍ່? ແມ່ນ ຄາແຕ່ບ້ານເພິ່ນເລົ່າສູ່ຟັງ. ອອງໄປແລ້ວເນາະ. ແມ່ນ ອອງໄປ ໄປໃສກໍອອງໄປນ້ອງ ໄປໃສ່ເບັດໃສ່ກ້າງກໍເອົາໄປນຳ ກາງຄ່ຳກາງຄືນນະ. ສະແດງວ່າລາວກໍເອົາໃຈໃສ່ອີ່ຫຼີໂຕນີ້. ໂດຍ ຫາແນວຢູ່ແນວກິນກໍເອົາໄປນຳ ລົງຫ້ວຍລົງໜອງເອົາໄປນຳນະ ແບບວ່າບໍ່ມີບ່ອນປະນີ້ນະ. ກໍດີໃຈ ດີໃຈ ມີແຕ່ວ່າເບິ່ງກັນໄປເນາະ. ໂດຍ ພີ່ນ້ອງເບິ່ງກັນໄປ ຊ້ຳໄປຢູ່ບ່ອນດຽວກັນ ຊ້ຳໝູ່ເອົາໄປຝັງເອົາໄປຈູດ ໃຫ້ຮັກໃຫ້ແພງກັນໄວ້. ໂດຍ ບໍ່ໃຫ້ແຍ່ງໃຫ້ຊິງກັນ. ງາມແລ້ວບໍ່ເຮືອນເຈົ້າບັດນີ້? ເລີ່ມງາມແລ້ວ. ງາມ. ສີນີ້ມັນແຈ້ງສີນີ້ເນາະ. ໂດຍ. ອັນນີ້ມັນເລີ່ມຕັດກັນກັບຂອບປະຕູ ມັນກໍງາມແລ້ວ ມັນກໍງາມ ງາມແລ້ວ ຄ່ອຍເຮັດໄປເລື້ອຍໆ. ເຮົາຊັກເຂົ້າໂຕມັນນັ້ນແລ້ວ ເຮົາກໍຄ່ອຍເກັບງານ ມາເກັບງານມື້ໜຶ່ງ ແລ້ວກໍຊິເຂົ້າບານປະຕູໃຫ້ມັນແລ້ວ ແລ້ວກໍລົງມາເຮັດທາງລ່າງ. ບາດນີ້ເຮົາປິດໄວ້ເລີຍທາງເທິງ ເຮົາລົງມາເຮັດທາງລ່າງມັນຈັ່ງບໍ່ເປື້ອນເດ້. ຄັນເຮົາເຮັດທາງລ່າງແດ່ ທາງເທິງແດ່ ມັນຄຸລົງມາ ມັນເປື້ອນທາງລ່າງ. ເຮົາເຄຍລະ ເຮົາ ບາດແລ້ວຊິໃຫ້ນ້ອງນຸ່ງເພິ່ນຂຸດຢູ່ນີ້ເດ້ ເດ້ ເທິງເດ້ ຂຸດເພື່ອເອົາທໍ່ມາລົງ. ໂດຍ. ວ່າແລ້ວເຮົາມ້າງຢູ່ແລ້ວເຮືອນຫຼັງນີ້ ໂດຍ ບໍ່ມ້າງຈັ່ງໃດ ມັນເປັນຫ້ອງນ້ຳຢູ່ນີ້. ເຮັດແນວໃດກໍເຮັດຕາມສະບາຍເລີຍ. ນີ້ນະເນາະ ຂຸດຢູ່ນີ້ແຫຼະນີ້ ເພື່ອເອົາທໍ່ລົງ ເພື່ອເອົາຂຸດແລ້ວເອົາຂີ້ດິນຂຶ້ນໄປໃສ່ເຮືອນຄົວເດ້ ເພາະວ່າເຮົາຊິກໍ່ຂຶ້ນບລັອກໜຶ່ງເຮືອນຄົວນະ ບໍ່ຢາກໃຫ້ມັນຕ່ຳ. ໂດຍ. ກໍໂອເຄ ໄປວ່າເນາະ. ໂດຍ. ກໍ່ຂຶ້ນບລັອກໜຶ່ງ. ເອົາ ດຽວຄ່ອຍໄປລອກເບິ່ງນັ້ນກ່ອນເດີ. ໂອເຄ ໂອເຄ ໂດຍ ໂດຍ. ເບົາລິສຳພາດສາວເທືອງ ພີ່ນ້ອງເອີຍເນາະ ສຳພາດສາວເທືອງເລື່ອງ ພື້ນທີ່ມັນແຄບ ແລ້ວເບົາລິໄປຖ່າຍຕົງນັ້ນ. ນີ້ລະ ຊື້ບານປະຕູມາ ເຮົາກໍລຽງໆໆໄວ້ ມັນ 14 ລວມແລ້ວເປັນ 17 ບານ. ເບົາລິຊິເອົາວົງກົມມານຳຈັກສອງອັນ ສາມອັນ. ແປ້ງມັນຊິມາຊົນກັນນີ້ນະ ຊິບໍ່ຊົນເນາະ ບໍ່ຊົນ ເຂົ້າເບິ່ງ ເຂົ້າໃນມັນໄດ້ ເຖິງນັ້ນແຫຼະ 8 ແມັດ ກໍຊູນກັນນັ້ນແຫຼະ ຊູນກັນແລ້ວ ບໍ່ຊູນດອກ ເຫຼືອ 5 ເຊັນ. ຖ້າເຈົ້າເອົາກາຍໄປພຸ້ນຕິ ຖ້າເຈົ້າເອົາກາຍໄປພຸ້ນ ກໍມັນຊົນກັນ ຜູ້ ບໍ່ໄດ້ເນາະ. ເຈົ້າຂຶ້ນໄປຍັງໄງຕໍ່? ທີເດີ ຂຶ້ນຕອກຕົວໃດອີກ? ລົງແລ້ວຕອກກັນນີ້ ຕອກ ມັນບໍ່ມີແນວເລື່ອຍເນາະ. ຖ້າອາຈານບອດມາກ່ອນ. ໃຜທາໝາກກະຕຸ້ຍນີ້ລຸງ? ບໍ່ລຸງ. ໃຜທາໝາກກະຕຸ້ຍນີ້ລຸງ? ເຈົ້າບໍ່? ໝາກກະດິ່ງນີ້ນະ ງາມບັດນີ້ເນາະ. ໂຕນີ້ນະ ແຕ່ເກົ່ານະມັນສີເຫຼືອງໂພດເນາະ ອັນນີ້ແຫຼະເຂັ້ມຄັກ. ທາຕົວແລງຫວານ. ຕົວແລງຊິທາຕົວນີ້ອີກ. ເອີ ເຈົ້າກໍຄ່ອຍທາ ໄວ້ຈັບກ່ອນເດ້. ແມ່ນ. ບັນໄດນີ້ ບັດອັນນັ້ນແລ້ວກ່ອນ ຊິຄ່ອຍຊິຂັດ ຂັດແລ້ວຈັ່ງທາ. ຕົວໃດ ອັດເລີຍ ອັດເລີຍ ບໍ່ມີແນວແຫ້ງ. ເຈົ້າເອົາແຜ່ນພໍດີເທິງໄດ້ບໍ່? ເອີ ພໍດີເທິງຕົວນີ້ແລ້ວກໍພໍແລ້ວ ຕັດໃສ່ ບໍ່ມີຕົວຕັດ ຕົວຕັດຍັງບໍ່ມາ. ມາ ກຳລັງເດີນທາງມາ. ຂ້ອຍສະຫຼາດແລ້ວ. ມັນຕ້ອງສັ່ນນີ້ຢູ່. ຕອກໄປໃສ? ມັນຕ້ອງໄດ້ແຫກໃດ໋. ແຫກຕົວໃດລະ? ມັນບໍ່ແຫກ ຕົກຂຶ້ນເທິງ ມັນບໍ່ໄດ້. ຄືວ່າເຮົາປະເມຍນມັນເນາະ ສອດຕິ. ເຮົາຕ້ອງແຫກແລ້ວສອດເຂົ້າເລື່ອມຕົວໃນໃດ໋. ແມ່ນຕິເນາະ. ມັນຕ້ອງເລື່ອມກັນໄປແບບ ແລ້ວເຮັດແບບເຮົາເຮັດຂຶ້ນໄປລຸ່ມແລ້ວກໍໃຫ້ມັນ ດີ ມັນກໍລົມ ລົມຢູ່. ເອີ ມັນຊິເລື່ອມໜ້ອຍເດ້. ມາແລ້ວ ບໍ່ເລື່ອມ ເລື່ອມໃຫຍ່ກໍ ມັນກິນຊ່ຳນີ້ກໍໂອເຄແລ້ວນະ. ເອີ ເພາະ ມັນຢູ່ເທິງເດ້. ເອີ ເພາະວ່າມັນຄົນລະຜັກເນາະ. ລາຍແລກໃນໄທ ນັ້ນລະ ວ່າຢູ່ ວ່າຢາກໃຫ້ມັນເປັນຄົນລະຜັກ. ຂອງໄທບໍ່ນີ້? ຂອງໄທ ໄດ້ເດ້ ບໍ່ ເຂົ້າໄດ້. ເອົາໂຕສັ້ນເຮົາເດ້ ຄັນວ່າຢາກໃສ່ ຊິໃສ່ໂຕສັ້ນເດ້. ແຕ່ໃຫ້ໂຕສັ້ນໃຫ້ມັນຍາວພຸ້ນເລີຍ. ເດ້ ໂຕສັ້ນນີ້ລຸກໄປເອົາເລີຍ ໃຫ້ມັນຍາວ ຍາວພຸ້ນເລີຍ ແລ້ວເຮົາຈຶ່ງຕັດຖິ້ມຢູ່ພຸ້ນ ເພາະວ່າມັນຈໍ້ຢູ່ນີ້ເດ້ ໄດ້ຢູ່. ບໍ່ນະ ໂຕສັ້ນໂຕ 10 ເຊັນນະລູກ. ໂຕ 10 ເຊັນໂລດ. ເອີ ໂຕ 10 ເຊັນກໍໄດ້ ເພາະວ່າເຮົາໃສ່ນັ້ນຊິ ໃຫ້ມັນເຫຼື້ອມໜ້ອຍໜຶ່ງເນາະ. ແມ່ນ. ມີບໍ່ໂຕ ມາເລີຍ. ມັນເປັນຄົນລະຜັກເດ້ ເຮົາຊິໃຫ້ມັນເປັນຜັກດຽວກັນບໍ່ໄດ້ ມັນທວານກັບອັນນີ້ເນາະ. ຖ້າເຮົາຢາກອັນນັ້ນ ເຮົາຕ້ອງເລີ່ມແຕ່ໂຕນີ້ຂຶ້ນໄປທາງພຸ້ນ ແຕ່ເກົ່າ. ນີ້ຕອກແຕ່ໂຕນີ້ເຂົ້າໄປ ເອົາໄປຕັດຢູ່ພຸ້ນ. ຫ້ອງເພິ່ນໄດ໋ນີ້ນະ. ໂອເຄ ບາດນີ້ພີ່ນ້ອງເອີຍ ສຳພາດສາວເທືອງກີ້ນີ້. ຊີວິດສາວເທືອງນີ້ ລຸງເນືອງອອງທົ່ວບ້ານລາວແຕ່ກີ້ນະ ກັບນ້ອງກັບອ້າຍລາວນະ ອອງກັນ. ແມ່ນແຫຼະ ເຈ້ຍກັນວ່າງ່າຍນະ ຄົນແທ້ ສາວເອີ້ນເຈ້ຍ. ອອງ ອອງພາສາລາວອະ. ເຈ້ຍກໍຕ່າງຫາກ. ເອີ ເຈ້ຍກໍເຈ້ຍນີ້. ເອີ ບໍ່ຈັກມັນອອງໄດ້ເພິ່ນ. ເອົາໄວ້ໄດ້ ກຸຍເອົາ. ຮະ ເອົາໄປຂີ່ກັນນະວະ. ຂີ່ກັນກໍຕ່າງຫາກ ຂີ່ກັນກໍຂີ່ແບບຂີ່ລົດຂີ່ລາງ. ເອົາ ໂອເຄ ບັດນີ້ພີ່ນ້ອງ ເບົາລິຊິໄດ້ຂໍໂຕກ່ອນ ກົດໄລກົດຕິດຕາມຄືເກົ່າເດີພີ່ນ້ອງເດີ ສະບາຍດີ.